ໜຶ່ງ ສອງ ສາມ ສີ່ ຫ້າ ເຈັດ ແປດ ເກົ້າ 10 11 12 13 14 15 16 17 17 ລ້ານເຈັດ ພີ່ນ້ອງເອີຍເນາະ. ເງິນຢູ່ລ້ານເຈັດເດີນ້ອງເດີ. ໂດຍ. ມີແຕ່ວ່າມອບໃຫ້ເຈົ້າ ເອົາໄວ້ຕິດຖົງຕິດໄທໄວ້ ແລ້ວກະຍາມຈຳເປັນ ຫຼືວ່າ ໂດຍ. ຢາກເອົາໄປຊື້ເສື້ອຜ້າໜ້າແພໃຫ້ລູກໃຫ້ເຕົ້າກໍໄດ້ເດີ. ໂດຍ. ຊື້ໃດແນວໃດທີ່ວ່າມັນຈຳເປັນນັ້ນແຫຼະເນາະ. ພີ່ນ້ອງເອີຍ ເອົາເກັບໄວ້ເດີນ້ອງເດີ. ໂດຍ. ເງິນໃນຈຳນວນນີ້ພີ່ນ້ອງເອີຍເນາະ ເປັນເງິນຂອງທາງແມ່ແສນສຸກເນາະ ຢູ່ທາງຕ່າງປະເທດພີ່ນ້ອງເອີຍ. ເດີນ້ອງເດີ. ໂດຍ. 1,700,000 ພີ່ນ້ອງເອີຍເນາະ. ມີແຕ່ໃຫ້ເຈົ້າຂອບບຸນຂອບຄຸນເພິ່ນແດ່ເດີ. ໂດຍ. ກຳລັງວ່າຊິເມືອພີ່ນ້ອງເອີຍເນາະ. ໄດ້ຫຍັງເດ້ເນາະ? ອໍ ໂຕ ໄດ້ໝາກສາລີບໍ່ອັນນີ້ເນາະ? ໂດຍ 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 ຂອບໃຈຫຼາຍໆເດີນ້ອງເດີ ພີ່ນ້ອງເອີຍເນາະ. ໂດຍ ໝາກສາລີ. ໂອ້ ຄັກໆໆ ຂອບໃຈຫຼາຍໆເດີນ້ອງເດີ. ທາງນ້ອງເຕ້ຍເພິ່ນເອົາໝາກສາລີມາຝາກມາຕ້ອນພີ່ນ້ອງເອີຍ. ເນາະ ພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ມື້ນີ້ເດີນທາງມາຫານ້ອງເຕ້ຍອີກຄືເກົ່າພີ່ນ້ອງເອີຍເນາະ. ລືມຂາກ້ອງມື້ນັ້ນເນາະ ປະໄວ້ນີ້ແຫຼະພີ່ນ້ອງເອີຍ ປະໄວ້ເຫງົາອັນກົກລູນີ້ແຫຼະເນາະ. ລືມ ບັດເມືອບັດລືມ ໄລ່ຖົງໝາກສາລີໂດດໄປເລີຍ. ໂອ້ຍ ວ່າ ຍັງດີແຕ່ວ່າເພິ່ນເກັບໄວ້ໃຫ້ຢູ່. ຖືວ່າກໍໄດ້ມາເອົາຕົວນີ້ນຳມື້ນີ້ເນາະ ໄດ້ມາເອົາຂາກ້ອງນຳ. ມາກັນສອງຄົນມື້ນີ້ກໍໄດ້ພີ່ນ້ອງເອີຍ ມາກັນສອງຄົນກັບບ່າວສາລີ. ບ່າວຈິດກະເພິ່ນໄປວຽກເພິ່ນ ພໍດີວ່າມື້ນີ້ນະເປັນມື້ຕຽມທີ່ແບບ ມື້ຕຽມເຄື່ອງຕຽມຂອງ ຈັດແຈງໃນຮ້ານໄວ້ ເພາະວ່າຊິເດີນທາງຂຶ້ນໄປວຽງຈັນມື້ອື່ນ. ພີ່ນ້ອງເອີຍເນາະ ຄິດຮອດກໍອົດເອົາເດີບ່າວສາລີ. ເຈັດມື້ ນອນຫຼັບຢູ່ບໍ່ເນາະ? ເຈົ້າຖ້າຂ້ອຍຢູ່ພີ້ແລ້ວ. ມາແປັບດຽວຂ້ອຍຄິດຮອດນະ. ຄິດຮອດກໍອົດເອົາເດີ. ດຽວຊິໂທຫາເດີ. ປະມານນັ້ນແຫຼະພີ່ນ້ອງເອີຍເນາະ ກະບໍ່ໄດ້ໄປຂຶ້ນເບິດທຸກຄົນຫັ້ນນະ ເພາະວ່າຍັງຊິມີ ຍັງຊິກັບມາພີ້ອີກຢູ່ ວ່າຊັ້ນຊະ. ລໍຖ້າຢູ່ພີ້ແຫຼະພີ່ນ້ອງເອີຍ. ໂຕ ດຽວຊິຖ່າຍເກັບພາບບັນຍາກາດງາມໆມາໃຫ້ເບິ່ງ. ຄັ້ງແລກແລ້ວ ບໍ່ແຊນກໍໄດ້ ມີໂອກາດໜ້າກະຈັ່ງຂຶ້ນໄປຫຼິ້ນອີກເນາະ. ເບິ່ງລາໄວ້ນັ້ນນະ. ແມ່ນ ຮຶບ ຮຶບ. ນີ້ກະພໍດີທາງບໍ່ແຊນຊື້ນົມມາພີ່ນ້ອງເອີຍເນາະ ຊື້ນົມມາກັບອັນ ຊິມື້ນີ້ກະຊິມີເງິນມາມອບໃຫ້ເພິ່ນນຳພີ່ນ້ອງເອີຍ. ພໍດີທາງແມ່ແສນສຸກເນາະ ແສນສຸກບໍ່? ແມ່ແສນສຸກພີ່ນ້ອງເອີຍ ຊື່ດຽວກັນກັບບ່າວແຊນນີ້ແຫຼະເນາະ ຝາກເງິນມາ 100 ພີ່ນ້ອງເອີຍ ເພິ່ນຝາກມາໃຫ້ບ່າວແຊນເປັນສະພານບຸນໃຫ້ ແລ້ວແຕ່ລູກຊິເຮັດເດີວ່າຊັ້ນເນາະ. ບ່າວແຊນກໍເລີຍຊື້ເຂົ້າຕົ້ມຂະໜົມ ແລ້ວກໍຊິມອບເງິນໃຫ້ເພິ່ນເລີຍ ເພາະວ່າມື້ກ່ອນນະກໍເຮົາຊື້ເຂົ້າຊື້ຫຍັງມາໃຫ້ເພິ່ນແລ້ວຫັ້ນນະ. ແລ້ວກໍພໍດີເຕີມນ້ຳມັນ 200,000 ພີ່ນ້ອງເອີຍເນາະ. ກໍຍັງເຫຼືອເງິນຢູ່ 1,700,000 ພີ່ນ້ອງເອີຍ ແລ້ວກໍຊື້ເຂົ້າຕົ້ມຂະໜົມມາຕ້ອນເພິ່ນນຳແດ່. ໂດຍ ພີ່ນ້ອງເອີຍເນາະ ເພາະວ່າເຕີມນ້ຳມັນ 200,000 ແລ້ວກໍຊື້ເຂົ້າຕົ້ມຂະໜົມມາ ພີ່ນ້ອງເອີຍ. ທາງແມ່ເພິ່ນບອກວ່າ ເອີຍ ແລ້ວແຕ່ທາງລູກເດີ ວ່າຊັ້ນ. ວ່າຢືນເບິ່ງ ວ່າລູກຫຼານຢືນເບິ່ງແລ້ວສະຫຼົບຢູ່. ຮະ? ລູກຫຼານຢືນເບິ່ງສະຫຼົບຢູ່. ເປັນຫຍັງເນາະ? ບໍ່ເຄີຍເຫັນເດ້. ບໍ່ເຄີຍເຫັນບໍ່? ໂດຍ. ເຮັດຫຍັງນະ? ພາກັນເຮັດຫຍັງ? ນັ່ງນີ້ ມາແຕ່ບ້ານ ສະບາຍດີເດີ ມາຈະລຸມກັນ. ສະບາຍດີ ສະບາຍດີເດີ ສະບາຍດີນ້ອງເຕ້ຍ. ອໍ ໂຕ ຮ້ອນ ອາກາດຮ້ອນເນາະມື້ນີ້ເນາະ. ແມ່ນ ຮ້ອນຂະໜາດ. ນີ້ ເອີ ລະເພິ່ນນັ່ງແນ່ ເອີ ເພິ່ນລະນັ່ງ. ນັ່ງເລີຍ ນັ່ງເລີຍ ເນາະ. ຫຼານລາວກໍແມ່ນເປັນບ່າວຕິເທິງບ່າວມີ ຮູ້ແຕ່ບ່າວຕຽງບໍ່? ມັນບໍ່ຈື່ຊື່ ຕິດຕາມໄປເລີຍເດ້. ຕິດຕາມບ່າວນຳ ພໍໄດ້ຄົນຕິດຕາມເພີ່ມ. ໂທມານີ້ກະ ໂທມານີ້ກະ ໂທລະສັບເພິ່ນໄດ້ໂທມາ ຈະໄດ້ມານີ້ນະ. ກັບໄດ້ນັດໂທໜ້າມື້ນັ້ນ ແລ້ວວ່າ ໂອ້ຍ ຄັນວ່າຊິຊອກມາ ເຮົາຈະຂໍລົດຖີບບໍ່ຄັນໜຶ່ງໄປໂຮງຮຽນ. ເອົາໄປໂຮງຮຽນຢູ່ໜ້າພູ ຍ່າງໄປໂຮງຮຽນແຖວໃຕ້ ພຸ້ນ ເພິ່ນຢາກໄດ້ລົດຖີບບໍ່? ແມ່ນ ໂດຍ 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 ມາແລ້ວແມ່ນລະ ຂອບໃຈຫຼາຍໆ ເພິ່ນວ່າເພິ່ນແມ່ ຕິດຕາມເບິ່ງມື້ອະໄລ ຄືເບິ່ງ ໂດຍ ໂດຍ ມາແຕ່ບ້ານ ຄືວ່າມາແຕ່ບ້ານ. ພາກັນຢູ່ຄົບກັນເບິດທຸກຄົນມື້ນີ້ເນາະ. ໃສ່ບາດແລ້ວກໍແວ່ ໂອ້ຍ ມາກວ່າ ນັ່ງໄດ້ບໍ່? ນັ່ງລົງດູ ຫຼັງຄົນເດ້ ໂອ້ ເນາະ ຈະໄດ້ຈ້າດອກ ວ້າວ ໝົດນົກກະເວດວ່າ ຕັ້ງຢູ່ຂະໜາດນັ້ນ. ເຂົ້າຕົ້ມຂະໜົມເດີ ນົມເນີຍພີ່ນ້ອງເອີຍ. ດຽວມາ ດຽວຊິ ບໍ່ແຊນຊິແກະໃຫ້ກັນທາງນ້ອງໆເພິ່ນກ່ອນ ຫຼາຍຄົນແທ້ນີ້ເນາະ. ເບິ່ງຢາຍຜູ້ລະກ່ອງເນາະ. ກະຍ່າງໄປບຸນ ລົດໄດ້ຄັນໜຶ່ງກໍມີໝົດ ນຳມື້ນີ້ນະ. ເອົາ ລົດໄດ້ຄັນໜຶ່ງກໍມີໝົດ ແກ່ໄປລະ. ເຮີນບໍ່ເຈາະ ບໍ່ຈະ ບໍ່ຕີ ບໍ່ນີ້ ຄືນີ້ແຫຼະນີ້ ຄືຫຼັງນີ້ກໍຫ້າ ຫ້າ ເອົາ ສອງ ເອົາລະ ນົບມື ນົບມື ນົບມາ ນົບມາ ນົບເດີ ກິນ ນົບລູກ. ໂດຍ ເອົາ ນົບ ໂອ້ ເນາະ ນົບລູກ. ໃຫ້ກັນກິນ. ບໍ່ໄດ້ໄປນັ້ນບໍ່ມື້ນີ້? ບໍ່ໄດ້ໄປແກ້ໄຂ່ມົດແດງບໍ່? ບໍ່ ໄປ ເມື່ອໃສ່ ຫາກມາແຕ່ຕັກບາດ. ອໍ ໃຫ້ໃສ່ບາດ ແມ່ນເລີຍ. ເອົາລະ ຕ້ອງມີເປັນແລ້ວຕົວນີ້. ຍັງບໍ່ທັນໄດ້ຄູ່ກັນເບິ່ງພີ່ນ້ອງ ແກະໃຫ້ຄູ່ກັນກ່ອນ. ອັນນີ້ລູກ ເອົ້າ ຢ່າດື້ແມ່ນນະ. ນ້ອຍ ແບ່ງກັນກິນເດີ ກິນນຳກັນເດີ. ນີ້ກໍເພິ່ນບໍ່ໃຫ້ກິນອີກ. ເພິ່ນຮູ້ ໃຫ້ນ້ອງຜູ້ນັ້ນຢູ່ ນົບມານະແມ່ ຂ້າງຫຼັງ. ໂດຍ ນ້ອງຫຍັງເກາະຊື່ເພິ່ນຫັ້ນ? ນ້ອງລີນາ. ນ້ອງອິນນາ ນ້ອງລີນາ ລີນາ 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 ອາສາສຸກ. ພີ່ນ້ອງເອີຍ ໄປໂຮງຮຽນຄູ່ມື້ ມື້ນີ້ຍັງບໍ່ໄດ້ໄປ ພໍ່ເຖົ້າບໍ່ມາເລີຍ. ເປັນພີ່ນ້ອງກັນບໍ່ ຫຼືວ່າແນວໃດ? ພີ່ນ້ອງກັນ. ພີ່ນ້ອງກັນໝົດແຫຼະ ຈຸ່ມນຳ. ລືມຂາຕັ້ງກ້ອງ. ເພິ່ນເກັບໄວ້ ແຕ່ວ່າເພິ່ນເກັບໄວ້ໃຫ້ແລ້ວ ໄດ້ເອົາມາໃຊ້ເລີຍນີ້. ພີ່ອ້າຍເພິ່ນນີ້ແຫຼະ ພີ່ອ້າຍຜູ້ນີ້ລະ. ບໍ່ ອັນກ່ອນຊິຮູ້ເມືອນະ ຊິຖ່າຍຄລິບອີກ. ຢູ່ໃສເດ້ບາດນີ້ ຫາບາດນີ້ ເອົາ ແນວງວກໜ້າງວກຫຼັງກໍບໍ່ເຫັນບາດນີ້. ຄື ໂອ້ ເມືອແລ້ວບາດນີ້ວ່າ ປະໄວ້ເຫງົາດູ. ໄດ້ຖົງໝາກສາລີເດີໄປເລີຍ. ໄດ້ຖົງໝາກສາລີເດີໄປເລີຍ. ເອີຍເນາະ ແຊບບໍ່ເຮົາ? ແຊບບໍ່? ໂດຍແມ່ ຊິເປັນໂດຍ ຫາກແຕ່ລະໄປໂຮງຮຽນ ຈັກ ຍັງບໍ່ໄດ້ໄປໂຮງຮຽນເນາະ. ຍັງ ໄປແຕ່ຜູ້ອ້າຍນີ້ ຜູ້ອ້າຍນີ້ໄປ. ມື້ລະພັກ ມື້ລະໄປ. ພັກມື້ຕັກບາດນຳຍ່າ. ພາກັນເຮັດຫຍັງແທ້ ຢູ່ໄຮ່ຢູ່ນານີ້ກໍໄດ້? ຢູ່ໃນນີ້ແຫຼະນະ ມັນແດດ ມັນໄປທາງອື່ນກໍບໍ່ໄດ້. ຢູ່ໄປເນາະ. ມີແຕ່ກາງຄືນແລ້ວໄປເກັບເຂດໜ້ອຍ. ໂອ້ ໄດ້ຢູ່ບໍ່? ໄດ້ຢູ່. ໄປກ້ານຂຽດຄືນກັບລູກ. ໂອ້ ໄປກ້ານຂຽດ ນອນນະ ໄປກໍບໍ່ໄດ້ໃກ້ນະ ກາງຄືນກໍໄຫ້ ແລ້ວກໍຄືນມາຫາ. ອໍ ແມ່ຕູ້ຮ້ອງແລ້ວກໍຄືນແລ້ວບັດນີ້. ໂດຍ ມີແຕ່ວ່າບໍ່ນອນ ນອນກໍໄຫ້ໄປນຳແມ່. ໄປນອນຢູ່ໃສກ່ອນເນາະ? ເຈົ້ານອນຢູ່ໃສກ່ອນ? ເທິງ ນອນຢູ່ນີ້ບໍ່? ຢູ່ກັນຫຼາຍຄົນເນາະ ຢູ່ນີ້ກະ. ນ້ຳໜໍ່ໄມ້ອອກ ແກງໜໍ່ໄມ້ຊຸມ ກັນ ເຮົາຈະມາຫຼິ້ນຢູ່ພຸ້ນ ບ້ານຈະມາທາງບ້ານ ແກ້ໄຂ່ມົດຫຼອກມົດແດງຫັ້ນແຫຼະເນາະ ໃຫ້ໝອກໄຂ່ມົດຫັ້ນແຫຼະ. ແມ່ນ. ບໍ່ໄດ້ມີບໍ່ມື້ນີ້? ບໍ່ມີໄຂ່ມົດແດງບໍ່? ຍັງບໍ່ມີໄປຈັກຄົນມື້ນີ້ ພາກັນມາແຕ່ຕັກບາດເດ້. ແຕ່ກໍໄປໄລ່ຢູ່ບໍ່? ໄດ້ ພໍໄດ້ຢູ່. ແຕ່ກໍໄດ້ ພໍໄດ້ກິນເນາະ. ສະບາຍດີເດີ. ໂດຍ ເອີຍ ບໍ່ຖິ້ມບໍ່ໃຊ່ທຳ ໃສ່ຖົງຢາງໄວ້ເດີ ໃສ່ຖົງຢາງໄວ້. ບັດບຸນນຳມັນ ອັນເພິ່ນນີ້ເດ້ ແຈກແລ້ວບໍ່ ຫຼືວ່າຍັງບໍ່? ຍັງ ຍັງ ເພິ່ນວ່າ 3 ປີພຸ້ນບໍ່? ໂດຍ 3 ປີໄດ້. ໂອ້ ໄດ້ 3 ປີຈັ່ງໄດ້ເຮັດເນາະ. ໂອ້ຍ ບາດນະ ບໍ່ຕຽງທອງມາ ເບິ່ງບໍ່ຕຽງບໍ່? ບໍ່ຕຽງ ບໍ່ຕຽງທອງກໍບໍ່ມີ ມີມາແຕ່ບໍ່ຕຽງນີ້ ມີແຕ່ມາບໍ່? 10 ເຈົ້າລະຊື່ນັ້ນເລີຍຈ້ະ. ບໍ່ແສນກັບບໍ່ສາລີ. ບໍ່ແສນ ບໍ່ສາລີ. ຕຽງທອງ ມັນມີລົມ ບໍ່ສະບາຍ ແຄ່ນີ້ລະ ຕອນນີ້ກະ ຕອນນັ້ນເພິ່ນໄປເຮັດຫຍັງ ແຕ່ງດອງເບົາສຸກ ນັ້ນກໍເບິ່ງໃນຄລິບ. ເຫັນແຕ່ບໍ່ຕຽງເນາະ. ໄດ້ເບິ່ງ ໄດ້ເບິ່ງເດີ ເດີ. ໂຕຈິດຈັດ ຈິດຈັດກໍເບິ່ງເພິ່ນນັ່ງແດ່. ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ເດັກນ້ອຍຫຼາຍ. ແລ້ວມັນຈັ່ງມ່ວນເນາະ. ມ່ວນແຫຼະ ບ້ານເຕັງ ເຈັບຫົວຕິໃຫຍ່ ຈັ່ງມ່ວນຢູ່ນຳກັນຫຼາຍຄົນ ມ່ວນເນາະ. ຊ່າງເພິ່ນໃຫຍ່ເນາະ ສະໄໝເພິ່ນໃຫຍ່ເພິ່ນກໍບໍ່ຢູ່ນຳແລ້ວບາດນີ້ ເພິ່ນກໍໄປຫາເຮັດວຽກເຮັດງານໄປຂອງເພິ່ນແລ້ວບາດນີ້. ຫຼາຍຄົນກໍໄດ້ໃຫຍ່ແລ້ວ ຈັກຂ້ອຍຊິລ້ຽງພໍ່ແມ່ບາດນີ້ ເອົາໄປມາກິນແຮງເຖົ້າ. ລ້ຽງລູກຫຼາຍຄົນວ່າເພິ່ນຊິໄດ້ເບິ່ງພໍ່ເບິ່ງແມ່ ເພິ່ນບັດໄດ້ໄປມາບັດເພິ່ນກໍໄປທາງອື່ນທາງໄກຊ້ຳເນາະ. ໄປເບິດ ນີ້ມັນລູກແມ່ເຈັດຄົນໄປເບິດ. ຍັງຢູ່ນຳຫຼານ. ຜູ້ເຖົ້າເບິ່ງກັນເອງບາດນີ້ເນາະ. ຫຼານ ຫຼານໃຫຍ່ແລ້ວຫຼານ. ໂດຍ ສະບາຍດີ. ເຮົາເລີຍເປັນຄົນໂທຫາເຈົ້າໃຫ້ມາຊ່ອຍລາວ. ເພິ່ນຄຸ້ນພີ່ນ້ອງເອີຍເນາະ. ບ່ອນ ຄືເຫັນເພິ່ນຢູ່ບ້ານຫຍັງກໍນີ້ນະ ເຈົ້ານະ? ຢູ່ບ້ານໜອງຄຳແຮດແລ້ວ. ແມ່ນແລ້ວ ແຕ່ກີ້ຢູ່ບ້ານ ໂອ້ນີ້ນະ ບ້ານເດື່ອພຸ້ນ. ໜອງຄຳແຮດ ບ້ານເດື່ອ ບ້ານໂພນທັນບໍ່? ບ້ານໂພນທັນລະຢູ່ ແມ່ນບໍ່? ທີ່ຢູ່ກັນກັບ ໂອ້ຍ ເວົ້າບໍ່ໄດ້ອ້າຍ. ວ່າໂທກໍໄວເຕີມເນາະ. ໂທໃນໜ້າເຮົານີ້ເນາະ. ແລ້ວກໍໄດ້ສັ່ນນີ້ ບໍ່ ຈຳສຽງເພິ່ນໄດ້ຢູ່ ຄືເຄີຍໄດ້ຍິນຢູ່ນະ ກໍເຄີຍໄປຫາຢູ່ນະ ເຄີຍໄປ ເຮືອນຂ້ອຍປີນັ້ນເດ້. ເອົ້າ ບ້ານໜອງຄຳແຮດແລ້ວມາຊື້ນາຢູ່ນີ້. ຊຸມື້ນີ້ ຊຸມື້ນີ້ກໍມາ ຊຸມື້ນີ້ຢູ່ນີ້ ມາຢູ່ພີ້ບໍ່ບັດນີ້ນະ? ຊື້ໄຮ່ຊື້ນາຢູ່ພີ້ແລ້ວບັດນີ້ ບັດນີ້ນະ. ບັດເຮືອນຢູ່ພຸ້ນເດ້ຊະ? ເຮືອນຢູ່ພຸ້ນປະໄວ້ໃຫ້ອັນນັ້ນ ຂອງເຂົາ ມັນຂອງເຮົາ. ເຂົາບໍ່ໃຫ້ຜູ້ມາພີ້ ເຂົາບໍ່ໃຫ້. ດື້ແມ່ນຖືກແກະໄດ້. ລູກຜົວເດ້ຊະ? ລູກຜົວກໍຢູ່ພຸ້ນແລ້ວ ຢູ່ບ້ານ. ຊື້ແມວລິນແມ່ ແມວລິນແມ່. ບັດລູກເດ້ ລູກຫຼາຍໆຄົນ ເຂົາກໍເອົາມາ. ຍັງແຕ່ລູກເຂົາ ຢູ່ນຳເຂົາ. ໄຂ້ສອງມື້ສາມມື້ ເຈົ້າບໍ່ໄດ້ເມືອແລ້ວບໍ່ແຕ່ວັດນະ? ກໍເມືອດຽວນີ້ ລາວມາຊື້ ມາແວ່ຊື້ມາຊື້ ມາຢູ່ພີ້ບາດນີ້ເນາະ. ກໍຄືເພິ່ນມາ ໂດຍ ໂດຍ ເນາະ ເພິ່ນມາລະແຫ່ນເພິ່ນເລີຍ. ເປັນຫຍັງເອີຍເນາະ ຕັດພາບມາອີກວັນນີ້ ພີ້ແຫຼະ ພີ່ນ້ອງ ພາກັນມານັ່ງຢູ່ຮິມຄັນໜອງ ພີ່ນ້ອງເອີຍເນາະ. ໃສ່ໄປໃຫ້ເພິ່ນ ພີ່ນ້ອງເພິ່ນເບິ່ງແດ່ວ່າຊີ້ເດ້. ອັນນີ້ໜອງຊາໃຜນີ້ເນາະ? ໃສ່ໄມ້ ໜອງຢູ່ໃນນີ້ບໍ່? ໂດຍ. ຄືນາທີ່ວ່າເຈົ້າຢູ່ນີ້ຈະເປັນຂອງພໍ່ແມ່ບໍ່? ໂດຍ ຂອງພໍ່ແມ່. ແລ້ວກະມາອາໄສຢູ່ນຳພໍ່ນຳແມ່ເນາະ. ໂດຍ ອາໄສພໍ່ນຳແມ່. ກະຄືເວົ້າຫັ້ນແຫຼະພີ່ນ້ອງເນາະ ເພິ່ນກະແຕ່ກ່ອນນະກະໄປສ້າງຄອບສ້າງຄົວຢູ່ ໂດຍ ຢູ່ບ້ານຜົວເນາະ. ໂດຍ. ສ້າງຄອບສ້າງຄົວຢູ່ບ້ານຜົວ ແລ້ວກະບັດນີ້ພໍລູກຜົວເສຍແລ້ວກະກັບມາຢູ່ບ້ານເຮົາເອງ ກັບມາຢູ່ນຳແມ່. ກັບມາຢູ່ນຳພໍ່ນຳແມ່ບັດນີ້. ນັ່ງດີໆລູກ ນັ່ງດີໆ ຢ່າດື້. ແຕ່ເປັນຈັ່ງໃດບັດນີ້ ຍັງມີຄວາມຄິດທີ່ຈະສ້າງຄອບຄົວອີກຢູ່ບໍ່? ບໍ່. ຍັງບໍ່ທັນໄດ້ຄິດເນາະ ໂຕນີ້ເນາະ. ໂດຍ ຍັງບໍ່ໄດ້ຄິດ ມີແຕ່ຄິດວ່າຊິເຮັດແນວໃດກັບລູກ ຫາຫຍັງໃຫ້ລູກກິນ ພໍໄດ້ລ້ຽງລູກແຕ່ລະມື້. ຄືຕອນນີ້ນະ ຄືຍັງເປັນຫ່ວງເລື່ອງຫາຢູ່ຫາກິນສູ່ລູກສູ່ເຕົ້າກິນ ໃຫ້ໃຫຍ່ໃຫ້ສູງເນາະ. ໂດຍ. ຍັງບໍ່ໄດ້ຄິດເລື່ອງລູກເລື່ອງຜົວ. ຢ່າດຶກ ຢ່າດຶກ. ຢ້ານວ່າບາງເທື່ອ ພີ່ນ້ອງເອີຍເນາະ ໄດ້ວ່າຄິດ ບໍ່ມີຜູ້ອັນ ຢາກໄດ້ຜູ້ມາ ອີ່ຫຍັງເກາະ ເບິ່ງແຍງຊ່ອຍກັນຊີ້ນະ. ອັນນີ້ເຮົາຖາມຊື່ໆໄດ໋ພີ່ນ້ອງເອີຍ. ນັ່ງດີເນາະ. ກະທີ່ວ່າເພິ່ນຍັງບໍ່ທັນໄດ້ສ້າງຄອບຄົວນີ້ກະດີຢ່າງໜຶ່ງເນາະ. ຢ້ານມີຄອບຄົວແລ້ວໂດດໄປດົງມີລູກອີກ ວ້າວ ແຮ່ງຊິຫຼາຍຕື່ມອີກແລ້ວເນາະ. ມີແຕ່ວ່າຢູ່ໄປກ່ອນ ໃຫ້ລູກໃຫ້ເຕົ້າໃຫຍ່ໆຊະກ່ອນເນາະ. ໂດຍ ໃຫ້ເພິ່ນຊ່ອຍດູແລຕົວເອງໄດ້ຊະກ່ອນເນາະ. ລ້ຽງລູກລ້ຽງເຕົ້າສີ່ຫ້າຄົນນີ້ໃຫ້ໃຫຍ່ໃຫ້ສູງຊະກ່ອນ ດູແລເພິ່ນຊະກ່ອນ ພີ່ນ້ອງເອີຍ. ຢູ່ນຳໄຮ່ນຳນານີ້ກະ ອັນໝ່ອງເຈົ້າຢູ່ປັດຈຸບັນນີ້ນະ ອັນເປັນນາໂດຍສະເພາະເລີຍບໍ່? ໂດຍ. ເຮືອນເດ? ເຮືອນບໍ່ໄດ້ມີບໍ່? ເຮືອນນ້ອງບໍ່ມີ. ເຮືອນພໍ່ເຮືອນແມ່ກໍບໍ່ມີ? ເຮືອນພໍ່ເຮືອນແມ່ຢູ່ບ້ານມີຢູ່ ແຕ່ວ່າມັນປວກກິນໝົດແລ້ວ. ອໍ ບໍ່ມີຄົນຢູ່ ນ້ຳຫຍັງບໍ່ມີ ມີແຕ່ໄຟ ນ້ຳ. ແລ້ວກໍປັດຈຸບັນນີ້ນະ ເພິ່ນມາອາໄສຢູ່ນີ້ເປັນຫຼັກເລີຍເນາະ. ໂດຍ. ຢູ່ນາເປັນຫຼັກເນາະ. ນາເປັນຫຼັກ ແລ້ວກໍຄືລູກ ຄືອັນທາງນ້ອງເພິ່ນນີ້ ພໍ່ແມ່ກໍບໍ່ມີຊີ້ນະ ກໍເລື່ອງໄຮ່ເລື່ອງນານີ້ມີ ແຕ່ວ່າພໍໄດ້ເຮັດ ກໍຫຼາຍຄົນເນາະ. ຢູ່ພໍໄດ້ເຮັດໄປ ພໍໄດ້ຢູ່ໄດ້ກິນໄປ ພີ່ນ້ອງເອີຍ ກໍຄືເຫັນນີ້ແຫຼະ. ບໍ່ອົມລູກ ໄປຫຼິ້ນໄປ ໄປຫຼິ້ນອ້າຍໄປ. ບໍ່ດື້ເດີຫຳເດີ. ຢ່າດື້ເນາະ ເນາະ ຢ່າເຮັດແນວນັ້ນລູກ ເນາະ. ລາໄປຫຼິ້ນໄປ ຫຼິ້ນອ້າຍໄປ. ຢູ່ແຕ່ກ່ອນຢູ່ບ້ານຜົວນະ ແຕ່ກ່ອນນະ ເຈົ້າວ່າຊິໄປສ້າງຄອບສ້າງຄົວ ເຮັດເຮືອນເຮັດຊານຢູ່ພຸ້ນບໍ່ ແຕ່ກ່ອນນະ? ໂດຍ. ບັດແລ້ວກໍເຮົາສ້າງຄອບຄົວແລ້ວກໍຄືບໍ່ໄດ້ຢູ່ນຳພໍ່ນຳແມ່ແລ້ວ ມີແຕ່ໄປພຸ້ນເນາະ. ໂດຍ. ໄປຢູ່ພຸ້ນ. ແລ້ວບັດນີ້ພໍອັນລູກຜົວເສຍແລ້ວກໍກັບມາຄືນມາຄືເກົ່າເນາະ. ໂດຍ. ແຕ່ວາງແຜນໄວ້ປານນີ້ກັບອະນາຄົດຕໍ່ໄປຊິເຮັດແນວໃດ? ຊິເຮັດວຽກເຮັດງານນະ ຍັງບໍ່ທັນໄດ້ຮູ້ບໍ່? ໂດຍ. ຈັກຊິເຮັດໃດ. ນັ່ງດີໆເດີຫຳເດີ ບໍ່ດື້ເດີ. ນັ່ງດີແມ່ລູກ ຫຼານນັ່ງດີໆແມ່. ບໍ່ໄດ້ມີເກີບບໍ່? ບໍ່ໄດ້ໃສ່ເກີບບໍ່? ເພິ່ນບໍ່ໃສ່. ແຕ່ວ່າມີບໍ່? ມີຢູ່ບໍ່? ໂດຍ. ມີຢູ່ແຕ່ວ່າເພິ່ນບໍ່ໃສ່. ລູກຫ້າຄົນພີ່ນ້ອງເອີຍເນາະ ສ່ຳກັນເລີຍ. ບໍ່ມີຫົວເລີຍເນາະ. ບໍ່ມີ ປີ ທ້າຍປີ ທ້າຍປີ ຫົວປີ. ໂດຍ ທ້າຍປີ ຫົວປີ. ຢ່າເຮັດກັນລູກ. ອັນຄອດແຕ່ລະຄົນນີ້ຄອດຢູ່ໃສ? ຄອດເອງ. ຄອດເອງເລີຍ? ໂດຍ. ບໍ່ໄດ້ເຂົ້າໂຮງໝໍໂຮງຫຍັງບໍ່? ຄອດຢູ່ໂຮງໝໍບໍ່? ໂດຍ. ຖືວ່າໄດ້ງ່າຍຢູ່ແມ່ນບໍ່? ຄອດງ່າຍຢູ່ແມ່ນບໍ່? ໂດຍ. ເຮົາໄປໂຮງໝໍເຮົາກໍແບບບໍ່ມີເງິນນະ. ກໍເລີຍວ່າຄອດເອງເນາະ. ໂດຍ. ມີແຕ່ເບິ່ງແຍງເພິ່ນນັ້ນແຫຼະ ໃຫ້ໃຫຍ່ໄວໆ ລູກເຕົ້າກໍໄດ້ເນາະ. ໂດຍ. ເບິ່ງແຍງເພິ່ນໄປພີ່ນ້ອງເອີຍ. ໃຫຍ່ມາກໍຊ່ອຍວຽກຊ່ອຍງານແມ່ແຫຼະເນາະ. ມີແຕ່ຜູ້ຊາຍຊ້ຳເຮີ້ຍ ຫາເງິນເກັ່ງໆເດີ. ຕໍ່ໄປຢາກສ້າງຄອບສ້າງຄົວແລ້ວ ວ້າຍ ແມ່ກໍຊິຫາໃສອີກບໍ່ແລ້ວຫັ້ນເນາະ. ຕໍ່ໄປພີ່ນ້ອງເອີຍ ເພງເນາະ. ມີແຕ່ຜູ້ຊາຍຊ້ຳພີ່ນ້ອງເອີຍ. ຜູ້ນີ້ຈັກປີຜູ້ນີ້? ຜູ້ນ້ອຍກວ່າໝູ່ບໍ່ນີ້? ຍັງກິນນົມຢູ່ບໍ່ນີ້? ບໍ່ ຜູ້ນ້ອຍຢູ່. ຜູ້ນີ້ 2 ປີປາຍ. 2 ປີບໍ່? ໂດຍ 2 ປີປາຍ. ຜູ້ນັ້ນຈັກປີເກາະ? ຈັກເດືອນ? 8 8 ເດືອນ. ໂດຍ. 2 ປີ ຜູ້ນີ້ ຜູ້ນີ້ 3 ປີປາຍ ຊິເຂົ້າ ລຽງກັນເລີຍອັນນີ້ເນາະ. ຊິເຂົ້າສີ່ ແລ້ວ ໄດ້ຜູ້ນີ້ແລ້ວກະ ສີ່ແລ້ວ ຜູ້ນີ້ສີ່ ແລ້ວ ກະກະວ່າອັນບາປີໜຶ່ງນະເນາະ. ໂດຍ. ບາປີໜຶ່ງແລ້ວກະມີຕໍ່ອີກເລີຍ. ໂດຍ. 5 ປີ 6 ປີນະ. ເອົາ ພີ່ນ້ອງ ມີລູກຫຼາຍກະດີອີກຢ່າງໜຶ່ງ ພໍໄດ້ຊ່ອຍວຽກຊ່ອຍງານເພິ່ນໃຫຍ່ຂຶ້ນມາເນາະ. ນັ່ງດີໆແມ່ລູກ ນັ່ງດີ. ແຕ່ວ່າລຳບາກແຕ່ຕອນນີ້ແຫຼະ ຕອນເຮົາລ້ຽງນີ້ແຫຼະພີ່ນ້ອງ. ນັ່ງດີໆ ເປັນຜູ້ດຽວຊ້ຳ ປາຊີວິດເນາະ. ໂດຍ. ເງິນທີ່ວ່າບ່າວແສນເອົາໃຫ້ ມອບໃຫ້ມື້ນັ້ນ ເກັບໄວ້ບໍ່ ຫຼືວ່າເອົາໄປຊື້ຫຍັງໄດ້ແລ້ວ? ຍັງບໍ່ໄດ້ຊື້ຫຍັງ ເກັບໄວ້. ຊິເຮັດຫຍັງ? ມີຄວາມຄິດວ່າຊິເຮັດຫຍັງ? ກໍຍັງບໍ່ໄດ້ຊື້ຫຍັງ ແບບວ່ານ້ອງວ່າເວລາລູກບໍ່ສະບາຍ ນ້ອງຊິແບບໃຊ້ຈ່າຍແບບຢາ ແບບວ່າເກັບໃສ່ຖົງໃສ່ໄຖ່ໄວ້. ໂດຍ. ເກັບໄວ້ ໄວ້ໃຊ້ຍາມຈຳເປັນ ເວລາ ຍາມຈຳເປັນ ເພາະວ່າ ໂດຍ. ເພາະວ່າເຮົາກໍບໍ່ໄດ້ເຮັດງານອີ່ຫຍັງເນາະ ໂດຍ ແຕ່ລະມື້ກໍໄດ້ ຄືພາກັນ ພາກັນຫາເງິນໄດ້ຫຼາຍຊະ ແບບປັດຈຸບັນນີ້ນະ ແບບຢູ່ນຳໄຮ່ນຳນາແບບນີ້ນະ ແຕ່ລະມື້ຊີ້ນະ. ກໍໄປຫາແຍ່ໄຂ່ມົດແດງ ຍາມກາງຄືນກໍກ້ານຂຽດ. ອໍ ເອົາໄປຂາຍບໍ່? ໂດຍ. ເອົາໄປຂາຍ ກໍໄດ້ຢູ່ບໍ່ຂຽດກະ? ຄືນນີ້ໄດ້ສອງຖົງ. ອໍ ເອົາໄປຂາຍແລ້ວ? ຍັງ. ຍັງບໍ່ໄດ້ຂາຍ. ຂຽດນ້ອຍບໍ່? ຂຽດນ້ອຍ. ກ້ານຢູ່ນີ້ນະ ກ້ານຢູ່ໜອງນີ້ ລົງໄວ້ແນ່. ເພາະວ່າເຮົາໄປຂາຍໃນຖົງເທົ່າໃດກໍ? ຖົງ 20. ຖົງ 20 ພັນ. ໂດຍ. ອໍ ພໍແກງບາດໜຶ່ງ ຖົງ 20 ພັນ. ພໍໄດ້ແຕ່ແກງບາດໜຶ່ງເນາະ. ໂດຍ. ຂຽດນ້ອຍອັນນີ້ເຮົານີ້ບໍ່? ໂດຍ. ຂຽດນ້ອຍ ຂຽດນ້ອຍ ຂຽດກະຄຳ. ສ່ວນຫຼາຍມີແຕ່ຂຽດນ້ອຍ ຂຽດກະຄຳມັນບໍ່ຄ່ອຍຢາກມີແລ້ວດຽວນີ້. ໂດຍ ໂດຍ. ມີແຕ່ຂຽດນ້ອຍ. ຂຽດນ້ອຍເຮົາເນາະ. ໂດຍ. ລະວັງຕົກເດີຫຳເດີ ລົ້ມເດີ. ນັ່ງຢູ່ແມ່ລູກ. ເອົາຊະພີ່ນ້ອງເອີຍເນາະ ມີແຕ່ວ່າເຂົ້າເລື່ອງກັນເລີຍແຫຼະ. ມື້ນີ້ກະທີ່ວ່າທາງບ່າວແສນເຂົ້າມາກະພໍດີເຂົ້າມາເອົາອັນໄມ້ອັນກັນສັ່ນເລີຍເນາະ ເອີຍ ບໍ່ແມ່ນ ໄມ້ຂາຕັ້ງກ້ອງວ່າຊັ້ນຊະເນາະ. ເຂົ້າມາເອົາຂາຕັ້ງກ້ອງ ແລ້ວກະກັບພໍດີເດ້ ຈັງຫວະທາງຜູ້ໃຫຍ່ເພິ່ນຝາກເງິນມາຊ່ອຍທາງນ້ອງເຕ້ຍເພິ່ນນີ້ແຫຼະພີ່ນ້ອງເອີຍເນາະ. ກະມີຈຳນວນເງິນທີ່ມາມອບໃຫ້ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ຊິມອບເງິນໃຫ້ເພິ່ນ. ພໍດີມາ ຈັງຫວະມາເອົາໄມ້ຂາຕັ້ງກ້ອງກະພໍດີມີເງິນມາມອບໃຫ້ເພິ່ນເລີຍພີ່ນ້ອງເອີຍ. ກະບໍ່ດື້ເດີຫຳເດີເນາະ. ຢ່າລົ້ມເດີລູກຈ້າ. ນັ່ງດີໆ ນັ່ງດີໆ. ນັ່ງ ມານັ່ງພີ້ໄວ້ລູກ ເຈົ້າມານັ່ງພີ້ລູກໄວ້. ຕົກໄມ້ເດ້ ບໍ່ຕົກໜອງເດ້. ຕົກໜອງ ມານັ່ງ ມານັ່ງພີ້ຕາເຈົ້າມາ. ໂນ ຢ່າດື້ລູກ ພີ້ມານັ່ງພີ້ໄວ້ ພີ້ມານັ່ງແມ່ ພີ້ເຈົ້ານັ່ງພີ້ໄປ. ໄຫຼຕົກໜອງເດ້ລູກ. ຕົກນະ. ມີແຕ່ຍັບໄປພີ້ກໍໄດ້ ບໍ່ໃຫ້. ພີ່ນ້ອງເອີຍ ດຽວຊິມອບເງິນໃຫ້ທາງນ້ອງເຕ້ຍເພິ່ນກ່ອນເນາະ. ພໍດີທາງບ່າວແສນຊື້ເຂົ້າຕົ້ມຂະໜົມມາຝາກມາຕ້ອນເພິ່ນນຳແດ່ພີ່ນ້ອງເອີຍເນາະ. ແລ້ວກະເງິນທີ່ເຫຼືອ ເທົ່າໃດເບິ່ງກ່ອນ ນັບເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ ເຈັດ ແປດ ເກົ້າ 10 11 12 13 14 15 16 17 17 ລ້ານ 7 ພີ່ນ້ອງເອີຍເນາະ. ທາງເງິນຢູ່ລ້ານ 7 ເດີນ້ອງເດີ. ໂດຍ. ມີແຕ່ວ່າມອບໃຫ້ເຈົ້າ ເອົາໄວ້ຕິດຖົງຕິດໄຖ່ໄວ້ ແລ້ວກະຍາມຈຳເປັນ ຫຼືວ່າ ໂດຍ. ຢາກເອົາໄປຊື້ເສື້ອຜ້າໜ້າແພໃຫ້ລູກໃຫ້ເຕົ້າກໍໄດ້ເດີ. ໂດຍ. ຊື້ແຫຼະແນວໃດທີ່ວ່າມັນຈຳເປັນນັ້ນແຫຼະເນາະ. ພີ່ນ້ອງເອີຍ ເອົາເກັບໄວ້ເດີນ້ອງເດີ. ໂດຍ. ເງິນໃນຈຳນວນນີ້ພີ່ນ້ອງເອີຍເນາະ ເປັນເງິນຂອງທາງແມ່ແສນສຸກເນາະ ຢູ່ທາງຕ່າງປະເທດພີ່ນ້ອງເອີຍ. ເດີນ້ອງເດີ. ໂດຍ. 1,700,000 ພີ່ນ້ອງເອີຍເນາະ. ມີແຕ່ໃຫ້ເຈົ້າຂອບບຸນຂອບຄຸນເພິ່ນແດ່ເດີ. ໂດຍ. ນ້ອງກໍກ່ອນອື່ນ ນັ່ງດີໆ ນ້ອງ ກໍຂໍຂອບບຸນຂອບຄຸນຜູ້ໃຫຍ່ໃຈດີ. ໂດຍ. ຊື່ຫຍັງກໍ ແມ່ແສນສຸກ. ແມ່ແສນສຸກ. ໂດຍ. ຂໍໃຫ້ແມ່ຢູ່ດີມີແຮງເດີແມ່ເດີ. ຂໍໃຫ້ແມ່ລ່ຳແມ່ລວຍເດີ. ຂໍໃຫ້ແມ່ຖືກລາງວັນທີໜຶ່ງເດີ ທີ່ມາຊ່ອຍນ້ອງເດີ. ຊ່ອຍລູກກໍໄດ້ ຊ່ອຍລູກ ວ່າລູກກໍໄດ້ເນາະ ເພິ່ນກໍອາຍຸຫຼາຍແລ້ວພີ່ນ້ອງ. ໂດຍ. ນ້ອງກໍຮູ້ຈັກແນວຊິເວົ້າ. ນ້ອງກໍຂອບໃຈຫຼາຍໆ. ກໍມີແຕ່ໃຫ້ເພິ່ນຢູ່ດີມີແຮງແຫຼະ. ໂດຍ. ຫຼັກໆກໍເນາະ. ໂດຍ. ອາຍຸໝັ້ນຂວັນຍືນ ສຸຂະພາບແຂງແຮງຫັ້ນແຫຼະ. ໂດຍ. ເຮົາກໍບໍ່ມີຫຍັງແດ່ ຕອບບຸນແທນຄຸນເພິ່ນ ກໍມີແຕ່ ໂດຍ ຄຳອວຍໄຊໃຫ້ພອນເພິ່ນນັ້ນແຫຼະ ຢູ່ດີມີແຮງ. ໂດຍ. ຂອບຄຸນເພິ່ນທີ່ວ່າເພິ່ນແນມເຫັນ ເພິ່ນເບິ່ງເພິ່ນແຍງເນາະ ຫຼືວ່າ ໂດຍ ຝາກເງິນມາຊົດຊ່ອຍໃຫ້ເຮົາໄວ້ໃຊ້ຈ່າຍພີ່ນ້ອງເອີຍເນາະ. ຈັ່ງໃດກໍໃຫ້ຢູ່ດີມີແຮງເດີແມ່ເດີເນາະ. ຂອບບຸນຂອບຄຸນຫຼາຍໆ. ໂດຍ ໂດຍ ພີ່ນ້ອງເອີຍ. ສາທຸ. ເພິ່ນເຫັນແລ້ວກໍສົງສານເນາະ. ໂດຍ. ສົງສານວ່າເພິ່ນມີຄຳໜຶ່ງທີ່ວ່າເພິ່ນວ່າ ພີ່ນ້ອງເອີຍເນາະ ເພິ່ນເຫັນສົງສານທີ່ວ່າມາແຕ່ສະຫວັນເນາະ ແລ້ວກໍມາລົງຊີໂນບໍ່ ເຈົ້າເວົ້ານະ. ໂດຍ. ແລ້ວກໍຍ່າງມາພີ່ນ້ອງເອີຍເນາະ ຍ່າງມາ ທັງຍ່າງຈາກຊີໂນມາຮອດນາຊີ້ນະ ພີ່ນ້ອງເອີຍເນາະ ກໍບໍ່ມີຜູ້ໃດຮັບຜູ້ໃດມາສົ່ງເລີຍ. ໂດຍ. ເປັນຈັ່ງໃດເກາະໃນມື້ນັ້ນນະ ມັນເລົ່າເຫດການລອງສູ່ຟັງເບິ່ງກັນນະ ເປັນຈັ່ງໃດເກາະທີ່ວ່າຈະມາມື້ນັ້ນນະ? ມື້ມາມື້ນັ້ນ. ໂດຍ. ພໍດີຂີ່ລົດມາລົງສະຫວັນ ກໍພໍດີມາລົງໃນຄິວລົດ. ກະຈ້າງລົດມາຕໍ່ລົງມາໃນເຊໂນຫັ້ນ ພໍດີ ຕອນມາແຕ່ບ້ານຜົວນະ ມີເງິນຢູ່ບໍ່? ມີເງິນຢູ່ 100,000 ເພິ່ນເອົາໃຫ້. ອໍ ມີເງິນຢູ່ 100,000. ໂດຍ ທາງນ້ອງເອົາໃຫ້ຢູ່ 100,000 ພໍດີຈ້າງຄ່າລົດມາ ພາກັນລຸກມາ ພໍດີມາລົງຢູ່ໃນສະຫວັນກະ 50 ພັນ. ບັດນີ້ ໄດ້ເງິນ 50 ພັນບັດນີ້. ໂດຍ ໄດ້ເງິນ 50 ພັນ ຈ້າງຈາກ ຈ້າງຈາກສະຫວັນມາຮອດເຊໂນ. ໂດຍ 50 ອີກ 50 ພັນ. ໂດຍ. ອໍ ບັດນີ້ເບິດບັດນີ້ ພໍດີເບິດບັດນີ້. ບັດນີ້ພາກັນຍ່າງມາ ກະພາກັນຍ່າງມາ. ລູກຈັກຄົນ? ລູກກະຫ້າ ຫ້າຄົນຍ່າງ ໂດຍ ຕາມຫຼັງກັນມາເປັນ ໂດຍ ຍາວໆເລີຍ. ໂດຍ ກະຍ່າງກະເຊົາມາຕາມຮົ່ມ ກະຫຼິ້ນຕາມ ມາຕາມທາງຕາມພາສາເດັກນ້ອຍ. ບັດນີ້ ຮົ່ມໃສກະເຊົາຫັ້ນ. ຫິວເຂົ້າຫິວນ້ຳໄດ້ຊະ? ຫິວເຂົ້າກະບໍ່ໄດ້ກິນແຫຼະ ຄົງບໍ່ມີເງິນ. ດົນເຕີບບໍ່ຍ່າງມານີ້? ໂດຍ ກະບັງ ປະມານຈັກຊົ່ວໂມງ? ບ່າຍພຸ້ນແຫຼະຮອດ ເພື່ອຍ່າງມາຮອດ. ເອີ ຈະມາຮອດເຊໂນຈັກໂມງ? 9 ໂມງມາຮອດເຊໂນ. ອໍ 9 ໂມງ. ພໍດີ 12 ໂມງ 2 ໂມງ ຫຼື ບ່າຍໂມງນີ້ແຫຼະ ໂມງນີ້ແຫຼະ ພໍດີຍ່າງມາຮອດ. ໂດຍ. ກະລົດກະແລ່ນ ກະບໍ່ໄດ້ ຈະບໍ່ໄດ້ຄວັກລົດ ໂບກລົດໂບກຫຍັງບໍ່? ບໍ່ ກະບໍ່ໄດ້ຄວັກ ເພາະວ່ານ້ອງບໍ່ມີເງິນໃຫ້ເພິ່ນ ຢ້ານເພິ່ນ ເຮົາກະບໍ່ກ້າເນາະ. ໂດຍ ເຮົາກະບໍ່ກ້າ ເງິນເຮົາບໍ່ມີເດ້. ຖ້າວ່າມີຜູ້ໃດຈອດຖາມນີ້ກະ ໂດຍ ຊິນັ້ນຢູ່ເນາະ. ໂດຍ. ນີ້ເຮົາກະບໍ່ກ້າຄວັກເພິ່ນ ເພາະເຮົາບໍ່ມີເງິນໃນຖົງ. ແຕ່ວ່າເຈົ້າຈ້າງຈາກອັນເຊໂນ ຈ້າງຈາກເຊໂນມາ ເຈົ້າຈ້າງຈາກສະຫວັນມາເຊໂນ ເພິ່ນກະບໍ່ມາສົ່ງຮອດພີ້ເນາະ? ບໍ່ ເພິ່ນ ມາບໍ່ຮອດໜ້າທາງນີ້ ຄົງຊິບໍ່ມາສົ່ງບໍ່ພີ້ກະ? ບໍ່. ຮອດແຕ່ເຊໂນຫັ້ນ ຮອດແຕ່ເຊໂນແລ້ວເພິ່ນກະກັບຄືນ. ເອີ ແລ້ວກະເປົ້າໝາຍເພິ່ນມາຮອດເຊໂນແລ້ວແມ່ນ ໂດຍ ຢ່ານະ ບໍ່ແລ້ວກະເນາະ. ອີກຄັນໜຶ່ງມາຮອດພີ້ ຄັນຈ້າງ ແຕ່ວ່ານ້ອງແລ້ວບໍ່ມີເງິນ ນ້ອງແລ້ວບໍ່ໄດ້ຂີ່ ແລ້ວບໍ່ໄດ້ຈ້າງ ກະພາກັນຍ່າງມາ. ພີ່ນ້ອງເອີຍ ເປັນຈັ່ງໃດຊັ້ນເນາະ ມັນຄືເຮົາກະບໍ່ມີໂທລະສັບຕິດຕໍ່ຫາກັບພີ່ກັບນ້ອງ. ໂດຍ ບໍ່ມີຫຍັງ ໂທລະສັບກະບໍ່ມີ. ແຕ່ຢູ່ບ້ານຜົວນະເຮັດວຽກຫຍັງຊັ້ນຕະກີ້ນະ? ເຮັດຖ່ານຂາຍ. ເຮັດຖ່ານປູກມັນ. ເວລາກະມີແຕ່ຖ່ານນະ ວ່າແລ້ວກະເນາະ. ໂດຍ ໄດ້ກະຈົກແລ້ວກະເອົາອອກໄປຂາຍ. ອໍ ຂາຍຢູ່ຫຼັກ 3 ເອົາໄປຂາຍເອງ. ບາງເທື່ອກະເພິ່ນກະໄປເອົາ. ເອີ ເພິ່ນໄປອັນເອົາກະໝ່ອງເລີຍ. ໂດຍ. ເອີ. ພຸ້ນອ້າຍໄປພຸ້ນ. ເອົາ ຈັ່ງຊັ້ນແຫຼະຊະພີ່ນ້ອງເອີຍເນາະ ມີແຕ່ວ່າບໍ່ແສນຊິກັບສະກ່ອນບັດນີ້ເດີ ໂດຍ ນ້ອງເດີ. ໂດຍ. ມີແຕ່ວ່າອັນເລື່ອງເງິນເລື່ອງຄຳກະເກັບໄວ້ ເອົາໄວ້ໃຊ້ເປັນປະໂຫຍດຫັ້ນແຫຼະເຮີ້ຍເນາະ. ໂດຍ. ເງິນຄຳພີ່ນ້ອງເອີຍ ເພາະວ່າເຂົ້ານ້ຳຈຳປາກະບໍ່ແສນຊື້ ໂດຍ ມາແລ້ວ ອັນເມື່ອກີ້ນີ້ກະພີ່ນ້ອງເອີຍເນາະ ກະຄືຊິກິນໄດ້ດົນເຕີບ ສ່ວນຫຼາຍກະເລື່ອງເຂົ້າເລື່ອງນ້ຳກະເປັນໄດ້ຂາດແຄນຢູ່ບໍ່ ຢູ່ນີ້ກະ ເລື່ອງເຂົ້າເລື່ອງນ້ຳຫັ້ນນະ? ກະເລື່ອງເຂົ້າເລື່ອງນ້ຳກະຂາດແຄນຢູ່. ບ່າວແສນຊື້ມາໃຫ້ມື້ນັ້ນກະຊິກຸ້ມເຫິງຢູ່. ອໍ ສອງ ກະກິນນຳກັນກັບພໍ່ແມ່ນະວ່າ ບໍ່? ໂດຍ ກິນນຳກັນກັບພໍ່ແມ່. ເອົາ ພີ່ນ້ອງເອີຍເນາະ ຈັ່ງໃດກະທາງບ່າວແສນຈະຂໍຕົວກ່ອນ ຂອບຄຸນ ຂອບຄຸນທາງແມ່ແສນສຸກຫຼາຍໆເດີເນາະ. ໂດຍ. ໄປເດີນ້ອງເດີ. ໂດຍ. ຈະກັບກ່ອນເດີ. ໂດຍ. ຂອບໃຈຫຼາຍໆເດີ. ເອົາໄມ້ມາໃຫ້ບ່າວແສນ ເກັບໄວ້ເນາະ ເອົາໄວ້ໃຊ້ຍາມຈຳເປັນ ເງິນກະຊິຫາໄດ້ພີ່ນ້ອງເອີຍເນາະ ກະຍາກເດ້. ຄືຈະເວົ້າແຫຼະ ຄັນມີເງິນ 100,000 ພີ່ນ້ອງເອີຍ ກະໄປທາງໃດກະເລີຍຕ້ອງໄດ້ໃຊ້ເງິນເນາະ. ເອົາໄວ້ໃຊ້ຍາມຈຳເປັນນັ້ນແຫຼະພີ່ນ້ອງເອີຍ. ໄປຊະພີ່ນ້ອງເອີຍເນາະ ລຳລາໄປກ່ອນ. ເອົາ ໂອເຄພີ່ນ້ອງເອີຍເນາະ ທາງບ່າວແສນກະຈະຂໍຕົວກັບກ່ອນບາດນີ້ ກະຊິໄປຫາເບິ່ງແນວຢູ່ແນວກິນກ່ອນເນາະ ໄປຝາກໄປຕ້ອນທາງຜູ້ຫຼັກຜູ້ໃຫຍ່ເພິ່ນກ່ອນພີ່ນ້ອງເອີຍ. ບໍ່ຮູ້ວ່າຊິໄດ້ຫຍັງແຫຼະພີ່ນ້ອງ ຕິດຕາມເບິ່ງເນາະ. ເອົາ ຂອບບຸນຂອບຄຸນຫຼາຍໆເດີ ທາງແມ່ແສນສຸກ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີເນາະ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ໄດ້ສົມດັ່ງປາດຖະໜາເນາະ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນທັງຄອບທັງຄົວ ຢູ່ດີມີແຮງເດີເນາະ. ລຳລາໄປກ່ອນພີ່ນ້ອງເອີຍ ສຳລັບມື້ນີ້ເນາະ ສະບາຍດີ. ກຳລັງວ່າຊິເມືອພີ່ນ້ອງເອີຍເນາະ ໄດ້ຫຍັງເດ້ເນາະ? ອໍ ໂຕ ໄດ້ໝາກສາລີບໍ່ອັນນີ້ເນາະ? ໂດຍ ຂອບໃຈຫຼາຍໆເດີນ້ອງເດີ ພີ່ນ້ອງເອີຍເນາະ. ໂດຍ ໝາກສາລີ ໂອ້ ຄັກໆໆ ຂອບໃຈຫຼາຍໆເດີນ້ອງເດີ. ທາງນ້ອງເຕ້ຍເພິ່ນເອົາໝາກສາລີມາຝາກມາຕ້ອນ ພີ່ນ້ອງເອີຍ.